ກຳມະສະກົມຫິ ກຳມະທາຍາໂທ ກຳມະໂຍນິ ກຳມະພັນທຸ ກຳມະປະຕິສະລະໂນ ຍັງກຳມັງກະລິດສາມິ. ເອົາ ເອົາ ພາກາບລົງສາມເທື່ອ ສາທຸເດີ. ຈະເອົາໃຈໃສ່ຜັນຂະຫຍາຍບົດຮຽນຊີວິດ ແລະ ຄຸນງາມຄວາມດີຂອງແມ່ຕະຫຼອດໄປ. ຂໍຂອບໃຈ. ຕໍ່ການຈັດຕັ້ງທຸກພາກສ່ວນ, ຍາດຕິພີ່ນ້ອງ, ເພື່ອນມິດສະຫາຍທີ່ໄດ້ສະຫຼະເວລາມີຄ່າມາຮ່ວມໃນພິທີສົ່ງສະການແມ່ເຖົ້າຄຳມອນໃນ ນະ ທີ່ນີ້. ເຖິງແມ່ນວ່າພວກເຮົາຈະຢູ່ໃນຊ່ວງທີ່ລຳບາກຈາກການແຜ່ລະບາດຂອງພະຍາດໂຄວິດ-19 ກໍຕາມ, ນັບແຕ່ວິນາທີທີ່ແມ່ເຖົ້າໄດ້ສິ້ນລົມຫາຍໃຈຈາກພວກເຮົາໄປ, ການຈັດຕັ້ງ, ຍາດຕິພີ່ນ້ອງ ແລະ ຍາດມິດບ້ານໃກ້ເຮືອນຄຽງ ໄດ້ມາໃຫ້ກຳລັງໃຈ, ແບ່ງເບົາຄວາມທຸກໂສກ, ມາໃຫ້ຄວາມອົບອຸ່ນ ແລະ ປະກອບສ່ວນວັດຖຸປັດໄຈເງິນຄຳເຫື່ອແຮງ ຈົນເຮັດໃຫ້ງານຊາປະນະກິດສົບໄດ້ລຸລ່ວງໄປດ້ວຍດີຕາມຮີດຄອງປະເພນີ ແລະ ເປັນລະບຽບຮຽບຮ້ອຍທຸກປະການ. ຂ້າພະເຈົ້າຂໍລະລຶກບຸນຄຸນຂອງພວກທ່ານໄວ້ໃນດວງໃຈຢ່າງບໍ່ມີວັນລືມ. ຂໍໃຫ້ບຸນກຸສົນທີ່ພວກທ່ານໄດ້ທຳຮ່ວມກັບແມ່ເຖົ້າ ເພື່ອແມ່ເຖົ້າໃນຄັ້ງນີ້ ຈົ່ງຊ່ວຍບັນດານຄ້ຳຊູໃຫ້ພວກທ່ານຈົ່ງປະສົບແຕ່ໂຊກໄຊ, ມີອາຍຸ ວັນນະ ສຸຂະ ພະລະ ເຂັ້ມແຂງ ໝັ້ນຍືນ. ປອດໄພຈາກໂລກໄພໄຂ້ເຈັບ, ປະສົບຜົນສຳເລັດທຸກປະການ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວຂອງພວກທ່ານ. ບັນດາທ່ານທີ່ນັບຖື, ຂ້າພະເຈົ້າຂໍແຈ້ງໃຫ້ບັນດາທ່ານຊາບເຖິງວ່າ ໃນວັນອັງຄານ ວັນທີ 25 ເດືອນ 5 2021 ຈະເປັນມື້ຫັງຫາກະກຽມ. ວັນພຸດ ວັນທີ 26 ເດືອນ 5 2021 ເປັນມື້ຕັກບາດພະສົງເກົ້າອົງ. ດັ່ງນັ້ນ ເຊີນແຂກຂອງທ່ານມາຮ່ວມກິນທານນຳແມ່ເຖົ້າຄຳມອນ ຮ່ວມກັບຄອບຄົວຂອງຂ້າພະເຈົ້າດ້ວຍ. ພາຍຫຼັງສິ້ນສຸດພິທີໃນວາງເພີງນີ້ແລ້ວ, ຂໍເຊີນບັນດາທ່ານໄປຮ່ວມຮັບປະທານອາຫານເບົາທີ່ບ້ານວັດນາກ. ຂໍຂອບໃຈ. ແລ້ວກະພະອາຈານວັດສີສຸລິໂນ ແລະ ພະອາຈານວັດໂສກພະຫຼວງ ໜຶ່ງອົງ ຂໍລາທານ. ບັດນີ້ສະເພາະບັດປັດຂວງປະຈຳໂຕະເນາະ ຄືທ່ານວິໄລ ອິນໄຊ ວົງວຽງແດງເນາະ ຂອງຄອບຄົວທ່ານບຸນທ່ຽງ ພົມມະຈັນ ຕ້ອງໄດ້ທ່ານນາງພິສະໄໝ ພົມມະຈັນ ທາງຄອບຄົວທ່ານສາມີມາ ຂໍລາທານ ພະພຸດທະນາວັດຂຸນຊຶງໜຶ່ງອົງ ແລ້ວກະວັດໂສກພະຫຼວງໜຶ່ງອົງ ຂໍລາທານ. ແຕ່ ເຕສັງ ອຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິຈະ ປະລິນທະເລ ຫະເຈວະຫັງ ນະລິດສາມິ ອິເມ ເອຕະສັງສາໂຍ. ພະລະຈະ ພິກຂູນັງ ອະນຸປະທິນນັງ ເມຫິ ປຸນຍັງ ຫະສຸຕັງ ອະນາປະກັນຕິ ສາທຸ.